ພ້ອມດຽວກັນນັ້ນ ຍັງມີໂທລະເລກສະແດງຄວາມຊົມເຊີຍຈາກສະຫາຍ ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສົ່ງເຖິງສະຫາຍ ເຈີນ ແທງເມິນ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ເນື່ອງໃນໂອກາດທີ່ໄດ້ຮັບເລືອກຕັ້ງເປັນປະທານສະພາແຫ່ງຊາດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມອີກວາລະໜຶ່ງ. ເຖິງສະຫາຍ ເຈີນ ແທງເມິນ ທີ່ນັບຖື ແລະ ຮັກແພງ, ໃນນາມສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ໃນນາມສ່ວນຕົວ, ຂ້າພະເຈົ້າຂໍສະແດງຄວາມປີຕິຍິນດີເປັນຢ່າງຍິ່ງ ມາຍັງສະຫາຍທີ່ໄດ້ຮັບເລືອກຕັ້ງເປັນປະທານສະພາແຫ່ງຊາດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມອີກວາລະໜຶ່ງ ໃນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 16 ໃນວັນທີ 6 ເມສາ 2026 ທີ່ຜ່ານມາ, ເຊິ່ງຂ້າພະເຈົ້າຂໍສະແດງຄວາມຊົມເຊີຍຢ່າງຈິງໃຈ ແລະ ອວຍພອນໄຊອັນປະເສີດມາຍັງສະຫາຍ ນະໂອກາດນີ້ດ້ວຍ. ການທີ່ສະຫາຍໄດ້ຮັບເລືອກຕັ້ງໃຫ້ດຳລົງຕຳແໜ່ງທີ່ສຳຄັນດັ່ງກ່າວອີກວາລະໜຶ່ງ ເປັນການສະແດງໃຫ້ເຫັນເຖິງຄວາມໄວ້ເນື້ອເຊື່ອໃຈຢ່າງສູງຈາກພັກ, ລັດ ແລະ ສະມາຊິກສະພາແຫ່ງຊາດ ແລະ ປະຊາຊົນຫວຽດນາມອ້າຍນ້ອງທີ່ມີຕໍ່ສະຫາຍ, ເຊິ່ງເປັນການນຳຜູ້ທີ່ມີປະສົບການສູງ, ມີບົດຮຽນອັນອຸດົມສົມບູນ ແລະ ມີຜົນງານທີ່ພົ້ນເດັ່ນໃນການປະຕິບັດໜ້າທີ່ວຽກງານໃນໄລຍະທີ່ຜ່ານມາ. ຂ້າພະເຈົ້າເຊື່ອໝັ້ນຢ່າງໜັກແໜ້ນວ່າ ດ້ວຍຄວາມຮູ້ຄວາມສາມາດ, ບົດຮຽນອັນລ້ຳຄ່າ ແລະ ປະສົບການທີ່ຫຼາກຫຼາຍຂອງສະຫາຍ, ສະຫາຍຈະສາມາດນຳພາສະພາແຫ່ງຊາດຫວຽດນາມ ຈັດຕັ້ງປະຕິບັດພາລະບົດບາດ, ສິດ ແລະ ໜ້າທີ່ຂອງອົງການນິຕິບັນຍັດໃຫ້ມີກຽດສະຫງ່າ ແລະ ສູງສົ່ງດ້ວຍຜົນສຳເລັດສູງອັນຈົບງາມ. ປະກອບສ່ວນອັນສຳຄັນເຂົ້າໃນພາລະກິດສ້າງສາພັດທະນາປະເທດຊາດຫວຽດນາມ ວິລະຊົນ, ເຮັດໃຫ້ປະເທດຊາດມີຄວາມຮັ່ງມີເຂັ້ມແຂງ. ເຮັດໃຫ້ຖານະບົດບາດຂອງປະເທດຊາດຫວຽດນາມ ນັບມື້ນັບພົ້ນເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ. ຂ້າພະເຈົ້າຫວັງຢ່າງຍິ່ງວ່າ ຈະໄດ້ເຮັດວຽກຮ່ວມກັບສະຫາຍ ແລະ ສະພາແຫ່ງຊາດຫວຽດນາມ ໃນການເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີແບບພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມເວົ້າລວມ, ເວົ້າສະເພາະກໍແມ່ນສະພາແຫ່ງຊາດລາວ-ຫວຽດນາມ, ຫວຽດນາມ-ລາວ ໃຫ້ນັບມື້ນັບໄດ້ຮັບການເສີມຂະຫຍາຍກ້າວເຂົ້າສູ່ລວງເລິກ ແລະ ແຕກດອກອອກຜົນຍິ່ງຂຶ້ນ. ດ້ວຍຄວາມນັບຖື ແລະ ຮັກແພງຢ່າງສູງ, ໄຊສົມພອນ ພົມວິຫານ ກຳມະການກົມການເມືອງສູນກາງພັກ, ປະທານສະພາແຫ່ງຊາດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.